ການສວດມົນ ຖືສິນ ປະຕິບັດທຳ. ຜູ້ໃດມີສິນນະ ກໍຊິອົງອາດ ອາດຫານ ໝັ້ນໃຈໃນຕົນເອງນະ ໂຍມພໍ່ໂຍມແມ່ນະ. ຜູ້ໃດທີ່ມີສິນ ຜູ້ໃດທີ່ມີທຳ ຜູ້ໃດທີ່ເຊື່ອໝັ້ນໃນຕົນເອງ ກໍຊິອົງອາດ ອາດຫານ ເຊື່ອໝັ້ນ. ສິນທຳເປັນສິ່ງທີ່ສຳຄັນປະຈຳຕົວ. ພະສົງອົງເນນ ພະສົງອົງເຈົ້າ ຖ້າມີສິນມີທຳແລ້ວ ສາມາດມີຄວາມຮູ້ ມີຄວາມສາມາດ ເຊື່ອໝັ້ນໃນຕົນເອງ ສາມາດກ້າສະແດງອອກ. ຍ້ອນວ່າຫຍັງ? ຍ້ອນມີສິນ ຍ້ອນມີທຳ. ບັດນີ້ຄາລະວາດຍາດໂຍມນະ ຖ້າເປັນຄາລະວາດຍາດໂຍມກໍຄືກັນ ມີຍົດ ມີຕຳແໜ່ງ ມີເງິນ ມີທອງ ກໍສາມາດກ້າສະແດງອອກ ກ້າອອກຄຳຄິດຄຳເຫັນ. ຍ້ອນວ່າຫຍັງ? ຍ້ອນວ່າຕົວເອງນີ້ມີຊັບສິນສົມບັດ ມີອຳນາດ ມີເງິນ ມີທອງ. ຫາກວ່າບຸນກຸສົນ ຫາກວ່າບຸນບາລະມີ ເຮົາໄດ້ເຮັດໄດ້ທຳມາ ມັນກໍຊິສົ່ງຜົນໃຫ້ເຮົາມີສິນມີທຳ ມີລາບມີຍົດສັນເສີນ ມີເງິນມີທອງ ມີໜ້າທີ່ຕຳແໜ່ງການງານທີ່ດີ. ຢ່າງທີ່ພໍ່ແມ່ຄູບາອາຈານ ເພິ່ນໄດ້ເທດ ໄດ້ສັ່ງ ໄດ້ສອນ ໄດ້ປະພຶດ ໄດ້ປະຕິບັດມາ. ຍົກຕົວຢ່າງງ່າຍໆ ຄືຫຼວງປູ່ຄູນ ຫຼວງປູ່ຄູນ ປະລິສຸດໂທ ຈັງຫວັດໂຄລາດ ຫຼາຍຄົນກໍອາດຈະຮູ້ຈັກ. ເພາະວ່າຫຍັງ? ເພາະວ່າຫຼວງປູ່ຄູນນີ້ເປັນພະທີ່ຊ່ວຍເຫຼືອສັງຄົມ. ຖ້າພາສາບ້ານເຮົາ ຫຼືວ່າພາສາຊາວບ້ານ ພາສາທົ່ວໄປທີ່ພໍ່ແມ່ປະຊາຊົນອອກຕົນຍາດໂຍມ ເຂົາເອີ້ນວ່າເທວະດາເດີນດິນ. ຫຼວງປູ່ຄູນນີ້ເພິ່ນບໍ່ໄດ້ເລືອກວ່າຄົນນັ້ນລວຍຄົນນີ້ຈົນນະ. ຫຼວງປູ່ຄູນເພິ່ນວ່າຈັ່ງໃດ? ເພິ່ນບອກວ່າ ເຮົານີ້ເກີດມາເພື່ອສ້າງບາລະມີ. ເງິນ ຫຼືວ່າຈະຈຸປັດໄຈທີ່ພວກມຶງມາຝາກກູ ກູກໍເອົາໄປທຳບຸນໃຫ້ລະນາຍ. ເພິ່ນບອກວ່າເງິນນະ ທີ່ສັດທານາບຸນ ສັດທາຍາດໂຍມນະ ເອົາມາຖວາຍເພິ່ນນີ້ ເພິ່ນນີ້ແຈກ ຊ່ວຍເຫຼືອໂຮງຮຽນ ຊ່ວຍເຫຼືອໂຮງໝໍ ຄົນຕົກທຸກໄດ້ຍາກ ຊ່ວຍເຫຼືອຖະໜົນຫົນທາງ ຈົນເຖິງໄປຊ່ວຍລັດຖະບານ. ຍ້ອນຫຍັງ? ຍ້ອນວ່າບຸນ ຍ້ອນວ່າບາລະມີ ຍ້ອນວ່າບຸນ ຍ້ອນວ່າກຸສົນ. ພະອາຈານຍັງຢ້ຳຕະຫຼອດວ່າ ຄົນເຮົານີ້ນະ ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າດູຖູກຄົນຈົນ. ເຮົາບໍ່ຮູ້ວ່າເຂົາເຈົ້າສ້າງບຸນສ້າງບາລະມີມາຕັ້ງແຕ່ອະດີດຕະຊາດ. ແຂ່ງເຮືອແຂ່ງພາຍນີ້ແຂ່ງໄດ້ເດີ ໂຍມພໍ່ໂຍມແມ່ໂຍມພີ່ ແຕ່ແຂ່ງບຸນແຂ່ງວາດສະໜາ ແຂ່ງບຸນແຂ່ງບາລະມີນີ້ແຂ່ງບໍ່ໄດ້ໃດ໋. ຂະໜາດແຂ່ງເຮືອແຂ່ງພາຍກໍຍັງມີທີໜຶ່ງທີສອງ ແມ່ນບໍ່ວະ? ຍັງມີລາງວັນຊົມຊອກຊົມເຊີຍທີໜຶ່ງທີສອງ ແຕ່ແຂ່ງບຸນແຂ່ງບາລະມີນີ້ເຮົາບໍ່ຮູ້ ເປັນປັດຈັດຕັງ. ເຮົາຮູ້ໄດ້ສະເພາະຕົນເອງວ່າເຮົານີ້ມີບຸນມີວາດສະໜາ ມີບຸນມີບາລະມີບໍ່? ເຮົາໄດ້ມາສວດມົນ ມານັ່ງສະມາທິ ມາພາວະນາ. ບາງຄົນກໍຍັງຖາມພະອາຈານ ມື້ກ່ອນໄດ້ສົນທະນາຖາມກັນກັບຍາດໂຍມ ເຂົາວ່າ ອາຈານ ອາຈານ ຂ້ານ້ອຍນີ້ນະ ເປັນຫຍັງຂ້ານ້ອຍເຮັດບຸນເຮັດກຸສົນ ເຮັດບຸນເຮັດບາລະມີ ຄືວ່າມັນບໍ່ໄດ້ບຸນ ບໍ່ໄດ້ກຸສົນ ບໍ່ໄດ້ບາລະມີຈັກເທື່ອແລ້ວ? ມັນກະມີແທ້ຢູ່ວ່າອັນຊາດໜ້າ ມັນກະມີແທ້ຢູ່ວ່າອັນບຸນ ມັນກະມີແທ້ຢູ່ວ່າບາລະມີ. ຂ້ານ້ອຍນີ້ບໍລິຈາກ ຂ້ານ້ອຍກະບໍລິຈາກ, ສວດມົນ ຂ້ານ້ອຍກະສວດມົນ, ຮັກສາສິນ ຂ້ານ້ອຍກະຮັກສາສິນ. ເປັນຫຍັງຂ້ານ້ອຍຍັງມີຄວາມທຸກໃນໃຈ? ເປັນຫຍັງຂ້ານ້ອຍບໍ່ມັ່ງບໍ່ມີ ບໍ່ລ່ຳບໍ່ລວຍ? ພະອາຈານກໍເລີຍບອກວ່າ ຕອບແບບກຳປັ້ນທຸບດິນວ່າ ຫັ້ນລະ ບໍ່ເຊື່ອໝັ້ນໃນພະພຸດທະເຈົ້າ. ເຮັດບຸນແບບຍັງລັງເລສົງໄສ. ບາງຄົນນີ້ເຮັດບຸນຍັງລັງເລສົງໄສ ບ້າ ຊິໄດ້ບຸນຢູ່ບໍ່ວະ? ບ້າ ຊິໄດ້ບຸນຢູ່ບໍ່? ເຮັດຈັ່ງຊີ້ຈັ່ງຊີ້ມັນໄດ້ບຸນ. ພະພຸດທະເຈົ້າເພິ່ນວ່າຈັ່ງໃດ? ເຈດຕະນາ ເຈດຕະນາເປັນບຸນ ເຈດຕະນາເປັນກຳ. ໃນເມື່ອເຮົາມີເຈດຕະນາຢ່າງເຮົານີ້ໄດ້ຕັ້ງຈິດຕັ້ງໃຈ ໄດ້ມາສວດມົນຖືສິນປະຕິບັດທຳຢູ່ວັດປ່າບຸນນະລິນນີ້ນະ ອັນນີ້ລະບໍ່ອັນບຸນນະ ໂຍມພໍ່ໂຍມແມ່ໂຍມພີ່ ອັນເຮົາໄດ້ນັ່ງອາສະນະງາມໆນີ້ລະອັນບຸນນະ ນີ້ໆໆ ອັນນີ້ລະບຸນນະ. ບໍ່ເຊື່ອຖາມເບິ່ງ ພໍ່ອອກແມ່ອອກມາຕັ້ງແຕ່ລຸ້ນແລກແມ ພະອາຈານຍັງຢ້ຳຕະຫຼອດວ່າ ມາລຸ້ນແລກນີ້ມີບໍ່ ອັນບ່ອນເຮົານັ່ງນີ້ ເປັນຈັ່ງໃດລະ ພໍ່ອອກແມ່ອອກ? ຂີ້ຕົມ ນັ່ງຂີ້ຕົມ ຂີ້ຕົມຢ່າງດຽວບໍ່ພໍ ໄດ້ອຽງອີກເດ້ ອຽງຊ້າຍອຽງຂວາ ຈັກຈັ່ງໃດຈັ່ງສ່ຳອຽງເນາະ. ບາງຄົນມານັ່ງສະມາທິນັ່ງດົນ ບາງຄົນວ່າ ໂອ້ຍ ອາຈານເອີຍ ຂ້ານ້ອຍລະອີດູຕົນອາຈານ ຢ້ານອາຈານເຈັບແອວ ແມ່ປູຈະໄດ້ເອົາເສື້ອມາຖວາຍ ຢ້ານເຈັບແອວ. ມາເຮັດໄປເຮັດມາ ພະອາຈານເອົາດິນມາໃສ່ ເອົາຊີມັງມາໃສ່ ເອົາກະເບື້ອງມາໃສ່ ສຸດທ້າຍມາເປັນຈັ່ງໃດ? ງາມບໍ່ບາດນີ້ ພໍ່ອອກແມ່ອອກ? ອັນນີ້ລະຄືບຸນນະ ອັນນີ້ລະຄືບຸນ. ນີ້ນະ ເຮົາກຳລັງເຮັດຖ້ຳນ້ຳຕົກນີ້ ລອງເບິ່ງແມ ຖ້າເຮົາເຮັດຖ້ຳນ້ຳຕົກເສັດຮຽບຮ້ອຍນີ້ນະ ເປັນຈັ່ງໃດ ພໍ່ອອກແມ່ອອກ? ມານັ່ງສະມາທິ ໂອ້ຍ ເຢັນອົກເຢັນໃຈ ເຢັນບຸນເຢັນບາລະມີ. ເຂົ້າມາວັດປ່າບຸນນະລິນນີ້ ອີ່ມອົກອີ່ມໃຈ ໄດ້ເຫັນເງິນປັດຈຸປັດໄຈທີ່ເຮົາໄດ້ກິນໄດ້ທານ ໄດ້ສ້າງໄດ້ສາ ຍົກໃສ່ເກົ້າເທົ້າໃສ່ຫົວ ເພິ່ນໄດ້ປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ້ຊີມັງລະເດີນີ້ ເຫັນແລ້ວເປັນຈັ່ງໃດ? ພູມອົກພູມໃຈ. ພະອາຈານຍັງຢ້ຳຕະຫຼອດວ່າ ເຈົ້າພາບເຈົ້າສັດທາທີ່ໄດ້ນັບຕັ້ງແຕ່ຖວາຍດິນ ຖວາຍປັດຈຸປັດໄຈ ນັບຕັ້ງແຕ່ເຮົາສັດທານາບຸນນີ້ ໄດ້ມາສວດມົນຖືສິນປະຕິບັດທຳນີ້ ມາແລກໆເປັນຈັ່ງໃດ? ມາສວດມົນນີ້ ຄະນະເຮົາມານີ້ ຄະນະປະທານວຸດ ຄະນະເດີຟີນິກ ຄະນະອອກຕົນຍາດໂຍມ ຈັ່ງໃດ? ສີ່ຫ້າຄົນ ລັກມາເດ້ ແຕ່ກ່ອນນະ ເປັນຈັ່ງໃດ? ລັກມາ ໂອ້ຍ ຢ້ານຄົນຫຼາຍວ່າຊັ້ນ ຢ້ານຄົນມາຫຼາຍ. ແລກໆຢູ່ ພະອາຈານມານັ່ງສວດມົນຢູ່ນີ້ນະ ພະອາຈານ ແຕ່ກ່ອນພະອາຈານຍັງຈື່ໄດ້ ຄະນະຂອງແມ່ກາບ ແມ່ເພັດ ແມ່ບິງ ແມ່ໝີ ມານັ່ງສວດມົນຢູ່ບ່ອນເຮົານັ່ງນີ້ລະ ໂຍມພໍ່ໂຍມແມ່ໂຍມພີ່ ແຕ່ກ່ອນຍັງບໍ່ທັນເປັນວັດເນາະ. ພະອາຈານເລີຍອະທິຖານ ສາທຸ ພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານ ຄຸນງາມຄວາມດີ ສາທຸເດີ ຂໍໃຫ້ໄດ້ເຮັດສ້າງວັດສ້າງວາ. ພໍອະທິຖານປຶບ ເຈົ້າຂອງດິນຄືແມ່ກາບ ເຫັນລູກແກ້ວອະຕົກລົງໄປທາງໜອງຫັ້ນ ຕົກລົງໄປທາງໜອງ ໄຫຼລົງໄປ. ແຕ່ກ່ອນເນາະ ບໍ່ທັນເປັນໜອງເດ້ ພະອາຈານກໍມາຢູ່ສອງອົງກັບພະອາຈານບົວໄລ. ດົນໆຈຸເຂົາຄະນະປະທານວຸດຈຸນີ້ກໍມາເດ້ ລັກມາ ມາທີລະສອງສາມຄັນລົດ ມາກັບພະອາຈານວ່າ ຢ່າໄປຟ້າວຖ່າຍລົງເຟສໄດ໋ ຍັງບໍ່ທັນຢາກດັງໄດ໋ ລັກມາແລ້ວ. ບັດນີ້ຈຸເຂົາ ອັນນີ້ກໍມາໃສ່ມອງແລ້ວ ຈຸເຂົາໄອ້ຟອງ ໃສ່ມອງ ແຕ່ກ່ອນບໍ່ທັນມີຫັ້ນເດ້ ບໍ່ທັນໄດ້ຄົນຮູ້ຈັກ ໃສ່ມອງເອົາປາຢູ່ໜອງຂຶ້ນມາກິນ ເຈົ້າເພິ່ນກະເຫຼືອກິນ ແລ້ວກະຖວາຍພະ ເອົາ ພະກະຖ້າບໍ່ສັນກະບໍ່ມີອັນກິນເດ້ລະ. ເສັດຮຽບຮ້ອຍ ບັດເຫັນລູກແກ້ວຕົກລົງນັ້ນ ເຈົ້າເພິ່ນໄປໃສ່ມອງກະຈ່ອຍມັງ ບໍ່ໄດ້ປາອີ່ຫຍັງເລີຍ. ບັດນັ້ນພະອາຈານກໍເລີຍ ເອົາ ມັນເປັນວັດເປັນວາແທ້ໆລະ ບັດນີ້ນະ ເຮົາຕ້ອງຮັກສາ ເຮົາຕ້ອງປ່ອຍປາ ແລ້ວກໍບໍ່ຕ້ອງຈັບປາເດີຢູ່ໜອງນີ້. ຫຼັງຈາກນັ້ນມາ ພະອາຈານເລີຍຕັ້ງໃຈ ຕັ້ງຈິດປະນິພານວ່າ ໂອ້ ຂໍໃຫ້ເປັນວັດເປັນວາ ໄດ້ເປັນວັດເປັນວາ ຂໍໃຫ້ມີຄົນມາສວດມົນຖືສິນປະຕິບັດທຳຢູ່ວັດປ່າບຸນນະລິນນີ້ ຂໍໃຫ້ເກີດຂຶ້ນຈິງເດີວັດວາ. ພະອາຈານອະທິຖານປຶບ ໄປນັ່ງສະມາທິພາວະນາ ປິດວາຈາຢູ່ຂ້າງໃນ 7 ມື້ 7 ຄືນ 7 ມື້ 7 ຄືນ ບໍ່ປາກບໍ່ເວົ້ານຳໃຜ ພາວະນາ ເສັດຮຽບຮ້ອຍ ໂອ້ ຊິໄດ້ເປັນວັດບໍ່ນໍ? ກໍເລີຍຖາມວ່າ ພໍ່ບຸນເອີຍ ລູກພະຊິສ້າງວັດຢູ່ນີ້ໃດ໋. ພໍ່ບຸນກໍເລີຍວ່າ ຕັດສິນໃຈດີໆເດີ ຫາກວ່າເຮົາເຊື່ອໝັ້ນໃນຕົນເອງ ເຮົາກະເຮັດໄດ້ທຳໄດ້ ບໍ່ຍາກດອກ ອັນສ້າງວັດນັ້ນ. ກໍເລີຍພະອາຈານຍັງບໍ່ໝັ້ນໃຈ ໄປເຂົ້າປະຕິບັດທຳຢູ່ເຮືອນແມ່ເພັດສະຫວັນອີກ 7 ມື້ 7 ຄືນ ປິດວາຈາ ພາວະນາຢູ່ນັ້ນອີກປຶບ ພໍມາຢູ່ນີ້ອີກ ພະອາຈານກໍໄປພັກຢູ່ວັດປ່ານາຄູນນ້ອຍ ໄປຢູ່ກັບຄູບາອາຈານ ເຮ ຍັງບໍ່ໝັ້ນໃຈ ເດີນທາງມາອີກ ມາປະຕິບັດທຳຢູ່ນີ້ອີກ 7 ມື້ 7 ຄືນ ເອົາລະວະ ເອົາຢູ່ນີ້ລະ. ພໍນັ່ງສະມາທິພາວະນາໄປ ປ ປະມານ 11 12 ໂມງກາງຄືນ 1 ໂມງກາງຄືນ ເມື່ອຍເນາະ ນັ່ງເຄີມຫຼັບ ອຽນຫົວລົງ ພໍແຕ່ລົງໝອນປຶບ ຈັກແມ່ນຮ່າງອີ່ຫຍັງໃຫຍ່ໆ ວ່າຊັ້ນ ຍ່າງມາບຶ້ມໆໆ ເຄິ່ງຫຼັບເຄິ່ງຕື່ນເຄິ່ງຝັນ. ເຂົາກໍເລີຍມາຖາມບອກວ່າ ເຈົ້າຊິສ້າງວັດຢູ່ນີ້ແທ້ຫວາ ວ່າຊັ້ນ. ພະອາຈານກໍເລີຍວ່າ ເອີ ສ້າງວັດຢູ່ນີ້ກໍ ບາດນີ້ມັນກໍໃກ້ເຂົ້າມາ ໃກ້ເຂົ້າມາ ຢຽບເຂົ້າມາ ຢຽບເຂົ້າມາ ຊິຢຽບກຸຕິ ໂອ້ ຕາຍແທ້ກູ ວ່າຊັ້ນ. ບາດນີ້ມັນກໍຖາມ ເຈົ້າບໍ່ຢ້ານຂ້ອຍບໍ່? ໂອ້ຍ ຢ່າວ່າແຕ່ຢ້ານເຖາະ ວ່າຊັ້ນ ຊີວິດນີ້ບໍ່ມີຫຍັງໃຫ້ຢ້ານແລ້ວ. ຂ້ອຍມາແຕ່ໄທ ບໍ່ເຫຼືອຫຍັງ ເຫຼືອແຕ່ຜ້າຈີວອນກັບບາດນີ້ແຫຼະ. ປັດຈຸປັດໄຈແມ່ນກ້ຽງແຕະແຊະ ບໍ່ເຫຼືອຫຍັງສັກຢ່າງ ເພາະວ່າເປັນພະທີ່ບໍ່ເກັບປັດຈຸປັດໄຈ ໄດ້ມາເທົ່າໃດກໍສ້າງສາພັດທະນາໝົດ. ຄະນະສາຍບຸນສາຍຍາຕິທຳໄປວັດປ່າດອນບ້ານເຖື່ອນ ເມື່ອກີ້ນີ້ນ້ຳຕາຈົນໄຫຼ ພໍ່ອອກແມ່ອອກ. ບໍ່ວ່າແຕ່ທີມເຮົາ ບໍ່ວ່າແຕ່ທີມທາງວັດປ່າດອນບ້ານເຖື່ອນ ຄິດຮອດ ຄິດຮອດຕີນໄມ້ລາຍມື ຄິດຮອດບັນຍາກາດເກົ່າໆ. ພະອາຈານເສັດຮຽບຮ້ອຍ ພະອາຈານກໍບອກວ່າ ໂອ້ຍ ຂ້ອຍນີ້ບໍ່ຢ້ານຫຍັງລະ ໝົດແນວຊິຢ້ານລະ ຍັງເຫຼືອແຕ່ຈີວອນກັບບາດນີ້ລະ ຖ້າຊິເອົາກໍເອົາຊະ. ເສັດຮຽບຮ້ອຍ ພະອາຈານກໍເລີຍບອກວ່າ ໂອ້ ຈັ່ງໃດກໍຢ່າ ຊ່ອຍແດ່ໄດ໋ ວ່າຊັ້ນ. ທີນີ້ເຂົາເຈົ້າກໍເລີຍວ່າ ເອີ ຖ້າຊິ 10 ຊິສ້າງ 20 ຊິສ້າງ ກໍດຽວຊິຊ່ອຍ ວ່າຊັ້ນ. ດຽວຊິຊ່ອຍ ອະທິຖານຊ່ອຍ. ຫຼັງຈາກນັ້ນພະອາຈານກໍເຊື່ອໝັ້ນແລ້ວ ເປັນວັດແນ່ນອນ. ບາດນີ້ກໍເລີຍໄດ້ນຳປູ່ອົງດຳກັບແມ່ຍ່າມະນີຈັນນີ້ເຂົ້າມາ ກໍຍັງງຶດໄດ໋ ພໍ່ອອກແມ່ອອກ. ເຂົາເຈົ້າວ່າ ໂອ້ ນຳເຂົ້າມາໄດ້ຈັ່ງໃດ? ນຳເຂົ້າມາດ້ວຍຄວາມສັດທາ ສັດທາໃນສິນ ສັດທາໃນທຳ ກໍເລີຍມາສ້າງຢ່າງນີ້. ບາດນີ້ພໍສ້າງປຶບ ກໍໄດ້ໄປປະສານກັບທາງນາຍບ້ານ ປະສານທາງແນວເຖົ້າແກ່ແນວຮ່ວມວ່າ ຊິສ້າງວັດສ້າງວາ. ເຂົາເຈົ້າກໍ ໂອ້ຍ ຊິຍາກຫຍັງ ສ້າງວັດສ້າງວາ ພວກຂ້ານ້ອຍກໍຊິຊ່ອຍ. ບາດນີ້ໄທບອກໄທບ້ານກໍຂຶ້ນມາຖາງຍົງຖາງຫຍ້າ ໂອ້ ເຫັນແລ້ວພູມອົກພູມໃຈ. ນີ້ ພໍ່ອອກແມ່ອອກ ນີ້ລະ ກ່ອນຊິເປັນວັດ ກ່ອນຊິເປັນວານະ ຄວາມສາມັກຄີ ແລະກະເຮົາຕ້ອງມີເປົ້າໝາຍ. ຢ່າງພະອາຈານນີ້ມີຈຸດປະສົງ ມີເປົ້າໝາຍ. ໃນເມື່ອເຮົາມີຈຸດປະສົງ ໃນເມື່ອເຮົາມີເປົ້າໝາຍ ໄທບ້ານຊາວບ້ານກໍໃຫ້ຄວາມສຳຄັນ. ກໍຄືຈັ່ງຊີ້ລະ ປີທີ່ແລ້ວນີ້ພະອາຈານບໍ່ໄດ້ລົງໄປບິນທະບາດ ປີນີ້ພະອາຈານລົງໄປບິນທະບາດ ພໍ່ອອກແມ່ອອກໃສ່ບາດ ປ້າ ໄອ້ໂຈນ້ອຍຈະວ່າ ອາຈານ ອາຈານ ປູ້ ໄດ້ຫຼາຍຂະໜາດ ວ່າຊັ້ນ. ໄດ້ຫຼາຍຫັ້ນແຫຼະ ພໍ່ອອກແມ່ອອກເພິ່ນຈິດສັດທາ. ພະອາຈານຍັງບອກວ່າ ໄອ້ໂຈເອີຍ ໄອ້ເນນເອີຍ ເຮົາຕ້ອງຕື່ນລຸກລຶກເຊົ້າ ສວດມົນພາວະນາ ນັ່ງສະມາທິ ຟັງເທດຟັງທຳ ພິຈາລະນາສິນ ພິຈາລະນາທຳ. ຕື່ນແຕ່ເຊົ້າມາລະມານັ່ງສະມາທິ ມາສວດມົນຢູ່ນີ້ ຕື່ນແຕ່ເຊົ້າມາ ເຮົາເອົາບຸນນີ້ໄປສົ່ງໃຫ້ໄທບ້ານ. ເພື່ອຫຍັງ? ເພື່ອແລກກັບເຂົ້າເຂົາ ມາພໍລ້ຽງປະທັງຊີວິດ. ພໍ່ອອກແມ່ອອກກໍ ໂອ້ ຕື່ນແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ປີ້ງປູປີ້ງປາ ເຮັດອັນຢູ່ອັນກິນ. ບາງຄົນບໍ່ທັນກະເອົາເຂົ້າສານອາຫານແຫ້ງໃສ່ບົງໃສ່ບາດມາ. ພະອາຈານຍັງບອກວ່າ ໂອ້ ພໍ່ອອກແມ່ອອກເພິ່ນກໍຢາກໄດ້ບຸນ ຢາກໄດ້ກຸສົນ ເຮົາສວດມົນແຕ່ເຊົ້າ ເຮົາເອົາບຸນໄປສົ່ງໃຫ້ເຂົາເຈົ້ານະ. ເຮົາເອົາບຸນເອົາກຸສົນໄປສົ່ງໃຫ້ເຂົາເຈົ້າ ເຂົາເຈົ້າກໍຍົກໃສ່ເກົ້າເທົ້າໃສ່ຫົວ ຢາດນ້ຳອະທິຖານ ສ້າງບຸນສ້າງບາລະມີ ອຸທິດບຸນກຸສົນໃຫ້ຄົນທີ່ລ່ວງລັບໄປແລ້ວ ເປັນຕົ້ນວ່າຄຸນບິດາມານດາ ເຈົ້າກຳນາຍເວນ ເທບໄທເທວາ ຢ່າໄດ້ມາບຽດ ຢ່າໄດ້ມາບຽນ ໃຫ້ອຸທິດບຸນກຸສົນໃຫ້ຮອດໃຫ້ເຖິງ. ນີ້ລະພໍ່ອອກແມ່ອອກ ພະອາຈານຍັງວ່າພູມອົກພູມໃຈ ທີ່ໄດ້ຕັ້ງຈິດຕັ້ງໃຈສ້າງວັດສ້າງວາ ກະຍ້ອນຫຍັງ? ຍ້ອນພໍ່ອອກແມ່ອອກໃຫ້ຄວາມສຳຄັນ. ຍ້ອນພໍ່ອອກແມ່ອອກນີ້ລະ ທຸກມື້ວັນພະຫັດນີ້ນະ ໂອ້ ເຫັນແລ້ວພູມອົກພູມໃຈ. ນີ້ຍັງຊິໄດ້ປູເພີ່ມອີກໄດ໋ນີ້ນະ ນີ້ໄດ້ປູເພີ່ມອີກໄດ໋. ເພາະວ່າຫຍັງ? ຄືຊິບໍ່ພໍລະເນາະ ກໍຊິໄດ້ຂະຫຍາຍອອກເລື້ອຍໆ. ພໍ່ອອກແມ່ອອກກໍ ໂອ້ ໃຫ້ຄວາມສຳຄັນ ມາສວດມົນຖືສິນປະຕິບັດທຳ. ບາງຄົນຍັງຖາມວ່າ ຕາຍ ແຕ່ກ່ອນຂ້ອຍກໍບໍ່ເຄີຍເຂົ້າວັດເຂົ້າວາ ພໍມາສວດມົນນຳອາຈານລິນແລ້ວ ຊີວິດການເງິນການງານຄອບຄົວຢູ່ເຢັນເປັນສຸກຂຶ້ນ ມີຄວາມສຸກ. ເພາະສະນັ້ນແລ້ວ ພໍ່ອອກແມ່ອອກ ພະອາຈານກໍຢາກຝາກໄວ້ເດີ ມື້ວັນທີ 27 ເຮົາມາຍົກຍອດຊໍ່ຟ້າ ວາງສີລາເລີກ ເພື່ອຫຍັງ? ເພື່ອສ້າງໄວ້ໃຫ້ລຸ້ນລູກລຸ້ນຫຼານລຸ້ນຕໍ່ໆໄປ. ເຮົາຢາກໃຫ້ສ້າງລຸ້ນຍຸກຂອງເຮົາ. ເພາະສະນັ້ນແລ້ວກໍຢ່າລືມມາເດີ ມື້ວັນພະຫັດ ວັນທີ 27 ເດືອນ 8 ເນາະ. ກະຖ້າຜູ້ໃດມີກຳລັງຊັບ ກຳລັງສັດທາ ກະມາອອກໂຮງທານນຳກັນໄດ໋ ໂຍມພໍ່ໂຍມແມ່ໂຍມພີ່ເອີຍ. ພະອາຈານຍັງບອກວ່າ ມາງານພະລິນແຕ່ລະງານ ແຕ່ລະງານນີ້ ຖ້າບໍ່ຈຳເປັນອີ່ຫຼີ ຢ່າລືມຫໍ່ເຂົ້າມາເດີ ພໍ່ອອກແມ່ອອກເດີ ຢ້ານບໍ່ມີອັນກິນ ຍ້ອນຄົນມາຫຼາຍເນາະ. ກະຖ້າເປັນໄປໄດ້ກະຕິດຂະໜົມຕິດຫຍັງມານຳໄທ້ນຳຖົງແດ່ ເພື່ອຫຍັງ? ເພື່ອເວລາເຂົາຖວາຍ ອິມານິ ມະຍັງ ພັນເຕ ພັດຕານິ ສັບປະລິວາລານິ ເຈົ້າຂອງນີ້ຍັງຫາອັນກິນບໍ່ມີໄດ໋ບາດ ເພາະວ່າມັນຄົນຫຼາຍ ໂຮງທອກໂຮງທານກໍຫຼາຍໂຮງທານເນາະ. ພະອາຈານກໍຈະຂໍແຜ່ຜາຍຢາຍສັດທາໂຮງທານເດີ ມາຮ່ວມນຳກັນ ມາສ້າງນ້ຳກະທຳບຸນ ມາສ້າງບາລະມີ. ພະອາຈານກໍໄດ້ນິມົນພໍ່ແມ່ຄູບາອາຈານມາກໍຫຼາຍອາດຫຼາຍອົງ. ເພາະສະນັ້ນແລ້ວ ມື້ນີ້ກໍຂໍຍໍມືອະນຸໂມທະນາສາທຸບຸນກັບສັດທານາບຸນ ໂຍມພໍ່ໂຍມແມ່ໂຍມພີ່ ຜູ້ທີ່ມີຈິດສັດທາ ໄດ້ມານັ່ງສວດມົນຖືສິນປະຕິບັດທຳຢູ່ວັດປ່າບຸນນາລິນແຫ່ງນີ້.